ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ ໃນຢູທູບບ່າວໄຊເນາະ. ມື້ນີ້ຫຼັງຈາກທີ່ບ່າວໄຊເຮັດວຽກແລ້ວເນາະ ກໍຄືຕັດຜົມແລ້ວເນາະ ບ່າວໄຊກໍມາກິນເຂົ້າເນາະ. ມື້ນີ້ໄດ້ອາຫານດີຢູ່ເນາະ ເອັຟຊີເນາະ ແລ້ວມີທັງປີ້ງຫົວໝູ ແລ້ວກໍຕຳບັກຖົ່ວເນາະ ຕຳບັກຖົ່ວ ແລ້ວມີເຂົ້າປຸ້ນ ຜັກກັບ ຜັກແກ້ມ ກໍປະມານນີ້ແຫຼະເນາະ. ແລ້ວກໍມີແຈ່ວກັບເນາະ ແຈ່ວກັບ ຄືແຈ່ວທີ່ເອົາມາແຕ່ປີ້ງຫົວໝູ ບ່າວໄຊຊື້ເອົາເນາະ ລາຄາ 50,000 ກີບ ໂຕນີ້ 10,000 ກີບເນາະ ເຂົ້າກໍ 15,000 ກີບ ລວມກ້ຽງປະມານ 70 ປາຍພັນກີບເນາະ ມໍ່ໆປະມານ 100 ກວ່າບາດເນາະ ເອັຟຊີເນາະ ມື້ນີ້ເນາະ ທີ່ວ່າເຮົາລົງທຶນໄປເນາະ. ຝາກແດ່ເດີ ເອັຟຊີເອີຍ ຜູ້ໃດເຂົ້າມາກໍເຂົ້າມາເບິ່ງບ່າວໄຊ ຢ່າຟ້າວເລື່ອນຜ່ານບ່າວໄຊເດີ. ກິນເຂົ້ານຳກັນບັດນີ້ເນາະ ເອໄອເນາະ ລັນບ່າວໄຊແດ່ເທີນ ລົງທຶນຫຼາຍເນາະ ແຕ່ວ່າກໍຄຸ້ມຄ່າຢູ່ ອີ່ມ. ເຂົ້າມາກິນເຂົ້ານຳກັນເດີພີ່ນ້ອງເດີ. ປີ້ງຫົວໝູນີ້ໃສ່ໝູເນາະ ກິນກັບຕາກ້ອງເນາະ ຕາກ້ອງນັ່ງທາງຂ້າງ. ບໍ່ ຂໍກັນແລ້ວ. ບ່າວໄຊຕັດຜົມເນາະ ໃຜຢາກເບິ່ງຄລິບບ່າວໄຊ ຄອມເມັນມາເດີ ບ່າວໄຊຊິເຮັດຄລິບກ່ຽວກັບການຕັດຜົມລົງຢູທູບໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ບ່າວໄຊຊິຕັດຜົມໃນແຕ່ລະມື້ວ່າໄດ້ໜ້ອຍໄດ້ຫຼາຍ ບ່າວໄຊກໍຊິເອົາລົງເນາະ. ຜູ້ໃດທີ່ວ່າຢາກເບິ່ງ ບ່າວໄຊກໍຊິເຮັດຄລິບແບບນັ້ນເນາະ. ຫຼັງຈາກມື້ນີ້ປິດຮ້ານເມື່ອຍໆເນາະ ມາກິນເຂົ້າແລງ. ຢູ່ທົ່ງໄຮ່ທົ່ງນາ. ຂະໜົມຈີນ ເຂົ້າປຸ້ນ. ເນັ້ນໆເດີ ປີ້ງຫົວໝູ ມັນຕຳບັກຖົ່ວ. ຈັກມື້ໄປຫາຊື້ປີ້ງປາສົດເນາະ ປາເຂັງເນາະ. ຄັນວ່າຕັດຜົມບໍ່ໄດ້ກໍຄືວ່າໃຊ້ບໍ່ໄດ້ຕັດ ມື້ນັ້ນບໍ່ໄດ້ເປີດຮ້ານເນາະ ກິນເຂົ້າກັບປາແດກເນາະ ກັບໝາກມ່ວງ. ຂະໜາດວ່າບໍ່ໄດ້ຢູ່ທາງເສັ້ນໃຫຍ່ ລົດຍັງແລ່ນເດີເນາະ. ມາເດີ ເອັຟຊີ ເອັຟຊີຂ້ອຍນະ. ວານນີ້ກິນເຂົ້າກັບບ່າວສົມພານເນາະ ມື້ນີ້ບ່າວສົມພານບໍ່ໄດ້ມາ ກິນຜູ້ດຽວ. ຕາກ້ອງບໍ່ຫັນເຂົ້າກ້ອງ ເຂົ້າແມ່ ປ້ອນໜ້າເຂົ້າມາຕິ. ເຮັດວຽກເມື່ອຍໆ ກິນເຂົ້າອີ່ມໆ ແລ້ວກໍນອນ ເອັຟຊີ ເອັຟຊີ ມີແຮງ. ອາຫານມື້ນີ້ອາຫານດີເນາະ. ເບິ່ງ ລອງພັນຜັກເບິ່ງ. ຫ້າມລົດບໍ່ໃຫ້ແລ່ນກໍບໍ່ໄດ້ ແລ່ນຢູ່ກັບຫົນທາງ. ຄືຟ້າກຳລັງຊິດັບຂອບຟ້າເນາະ. ໂອ້ ແສງຕາເວັນເນາະ. ສີ່ຂາຍັງຮູ້ພາດ ນັກປາດຍັງຮູ້ຜິດເນາະ ພີ່ນ້ອງເນາະ. ພາສາອີ່ຫຍັງບ່າວໄຊ ເວົ້າຜິດກໍເວົ້າໃໝ່ເນາະ. ບ່າວໄຊຫິວເຂົ້າ. ເອົາຕົວ ຈ້າເນາະ. ຕຳໝາກຖົ່ວຊື້ເອົາເລີຍພີ່ນ້ອງເດີ. ເຈັດສິບວິເຂົາຈັ່ງເຫັນເນາະ ເນາະ. ບ່າວໄຊອາດຈະກິນບໍ່ຫຼາຍຄືຄົນອື່ນເນາະ ເຈົ້າກໍກິນສ່ຳອີ່ມເນາະ ສ່ຳອີ່ມກໍຊາວ. ລະບົບໝູນເລີຍ. ນ້ຳເຢັນໆເນາະ. ພໍບໍ່ 30 ນາທີ? ພໍແລ້ວເນາະ FC ເນາະ ອີ່ມແລ້ວເນາະ. ຂອບໃຈເນາະ FC ເນາະ ຢູ່ທາງ YouTube ເນາະ ທີ່ວ່າເຂົ້າມາຮັບຊົມຄລິບບ່າວໄຊເນາະ ຈົນຮອດ 10 ນາທີເນາະ. ບ່າວໄຊກິນເຂົ້າມາ 10 ນາທີ ຂອບໃຈຫຼາຍໆ. ຂອງກິນຍັງເຫຼືອຢູ່ເນາະ ແຕ່ວ່າກະຊິປະໄວ້ ກະຊິປະໄວ້ກິນຕໍ່ເນາະ. ໂອ້ ຂໍອະນຸຍາດເດີ FC ນັ້ນເຫັນບໍ່? ຂອບໃຈຫຼາຍໆ ພີ່ນ້ອງ ຂອບໃຈຫຼາຍໆ ທີ່ກົດຕິດຕາມ ກົດເບິ່ງ ສາທຸ.